ເບິ່ງ ໂອ້ ໝານໆ ພີ່ນ້ອງ ໝານ ໝານ ນີ້ ໝານພີ່ນ້ອງ ນີ້ ໂອ້ ກໍໝານຢູ່ເນາະພີ່ນ້ອງເນາະ. ນີ້ເນາະ ໂອ້ ບໍ່ໄດ້ຫຼາຍປານໃດພີ່ນ້ອງ ແຕ່ວ່າ ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ຊິພາມາທຳມາຫາກິນ ຫາມາໃສ່ຫຼອກ ນີ້ ເອົາຜັກໃສ່ ປາມັນກິນຜັກ ໃນຫຼອກກະໃສ່ໝາກເຂົ້າໂພດແດ່ ຮຳແດ່ ເປັນເຫຍື່ອມັນ ໃຫ້ປາ ຫຼອກປາມັນເຂົ້າໃນນີ້. ດຽວຕິດຕາມເບິ່ງຜົນງານ ປາ ຫຼອກປາໃຫ້ມັນເຂົ້າ ລອງເບິ່ງ ຫຼອກປາເຮັດບໍ່ເປັນເນາະ ເຫັນໃນຄລິບລອງມາເຮັດເບິ່ງ ດຽວລອງໄປເບິ່ງໃນນ້ຳ ໃນໜອງ ໜອງທຳມະຊາດ ປາມັນຢູ່ໃນ ຫຍ້າເຂົ້າໄປນຳເນາະ ຫຍ້ານີ້ກະ ແຕ່ວ່າປາມັນເບິ່ງເປັນທຳມະຊາດ ເຂົ້າໄປເນາະ ຫຍ້າເຂົ້າໄປເລີຍ. ໜອງນ້ຳກໍຊິປະມານນີ້ເນາະ ເປັນແບບໜອງແບບທຳມະຊາດ ປາກໍລ້ຽງແບບທຳມະຊາດ ໜອງແບບທຳມະຊາດ ທຳມະຊາດຂຽວຢູ່. ຊ່ວງນີ້ກໍເປັນໜ້າຝົນເນາະ ດຽວເຮົາຊິເອົາຫຼອດນີ້ ວ່າເປັນຈັ່ງໃດ ວ່າຊິໄດ້ປາຫຼືບໍ່ ເບິ່ງກັນເລີຍເນາະ ວິທີທຳມາຫາກິນແບບທຳມະຊາດ ແບບພື້ນບ້ານ ໃສ່ຫຼອກຫາປູຫາປາ. ເຫັນເຂົາເຈົ້າເຮັດກໍຄືວ່າຢາກເຮັດ ມາລອງເບິ່ງ. ຖືວ່າແລ້ວເນາະ ລອງໃສ່ເບິ່ງ ປາຊິເຂົ້າຫຼືບໍ່. ຫຼັງຈາກໃສ່ແລ້ວ ເຮົາຊິປະໄວ້ປະມານຊ່ວງແລງໆ ເຮົາຊິມາຢາມເບິ່ງເນາະ. ຖ້າປະມານ 3 ແລງໆ ນີ້ ຊິພາພີ່ພານ້ອງມາເບິ່ງວ່າຊິເປັນຈັ່ງໃດ ການ ດຽວເຮົາຊິຕັດໄປຕອນຍາມເລີຍເນາະ, ຕອນຍາມເຮົາຊິພາມາເບິ່ງ. ນີ້ກະຮອດເວລາຍາມລອບແລ້ວເນາະ, ຫຼັງຈາກທີ່ໃສ່ໄປຕັ້ງແຕ່ເວລາ 7 ໂມງກວ່າໆ ເນາະ, 7 ໂມງເຊົ້າ ນີ້ກະປະມານກະຊິຮອດ 5 ໂມງແລງແລ້ວເນາະ, ເລີກວຽກເລີກງານ ຮອດເວລາມາຢາມລອບເນາະ. ດຽວໄປເບິ່ງກັນເລີຍເນາະ. ເອົາພີ່ນ້ອງມາເບິ່ງເດີ. ດຽວເຮົາຊິໄປຍ່າງເບິ່ງ ເພື່ອມາໃສ່ໄຟຟ້າ ດຽວເຮົາໃສ່ປາໄວ້ ລອງເບິ່ງວ່າຊິມາຫຼືບໍ່. ເບິ່ງເດີ. ໂອ້ ໝານໆ ພີ່ນ້ອງ ໝານ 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 ພີ່ນ້ອງ ໂອ້ ໝານຢູ່ເນາະ ພີ່ນ້ອງເນາະ ນີ້ເນາະ ໂອ້ ບໍ່ໄດ້ຫຼາຍປານໃດພີ່ນ້ອງ ແຕ່ວ່າເຫັນຢູ່ເນາະ ນີ້ເນາະ. ເບິ່ງກັນເລີຍເນາະ. ໂອ້ຍ ບໍ່ຫຼາຍປານໃດພີ່ນ້ອງ ປານິນພີ່ນ້ອງ. ນີ້ເນາະ ປາໄດ້ຫຼາຍປານໃດ ໄດ້ສ່ຳນີ້ເນາະ ປານິນ. ກະບໍ່ໃຫຍ່ປານໃດພີ່ນ້ອງ ພໍໄດ້ທອດແກ້ມເຫຼົ້າຢູ່. ພີ່ນ້ອງ ກະຊິເບິດພຽງສ່ຳນັ້ນເນາະ ປາກະໄດ້ບໍ່ຫຼາຍ ໄດ້ສ່ຳນີ້ແຫຼະ ໄວ້ປີ້ງຢູ່ ໂຕນ້ອຍໆ ຫຍັງເຮົາກະປ່ອຍໄປນຳແດ່ເນາະ ເອົາສ່ຳພໍກິນພໍປົ່ນ ສ່ຳນີ້ກະພໍເນາະ ວ່າໂຕນ້ອຍຫຍັງເຮົາກະປ່ອຍໄປນຳແດ່ ບໍ່ໄດ້ຫຼາຍເນາະພີ່ນ້ອງ ເຫັນເຂົາເຈົ້າໃສ່ກະຢາກລອງໃສ່ເບິ່ງ ກະໄດ້ສ່ຳນີ້ແຫຼະ. ກະຊິຂໍຈົບຄລິບພຽງເທົ່ານີ້ເນາະ ຝາກກົດຕິດຕາມແດ່ເດີ ຊ່ອງຢູທູບ ສຸລິຍາແຊນແນວເຮົາເນາະ ກະຊິເບິດສ່ຳນັ້ນເນາະ.